ໂອ້ ເຮັດ ປາດ ໂອ້ ຖືວ່າຈົມຄັກທຸກຄົນເນາະ. ຕ້ອງອອກລາຍສະໜາມ. ຖືວ່າແຕກນະ. ບໍ່ຢາກເຂົ້າເດ້ ຈະເຂົ້າມາເດ້ ເຂົ້ານຳໝໍ. ເອີ ມື້ນັ້ນ ຖືກລູກອີກນີ້ ໂອ້ ຈ້ຳຄັກລູກນີ້ ຖືວ່າມາດີແທ້ມື້ນີ້ ທາງນ້ອງມາລານີ້. ຕົວທີມຜົນງານນີ້ໄປສູ້ກັນຢູ່ຫໍ ເສຍເຂົາແຫຼະທຸກຄົນນີ້ ເສຍທີມແຫຼະເນາະ. ແຕ່ເຂົາເຈົ້າໄດ້ຕາມມາອີກສະໜາມ ຕາມມາສະໜາມຜົນງານເນາະ. ສູ້ຫໍນີ້ ຖືວ່າເຮົາສູ້ເຂົາບໍ່ໄດ້ ບ່າວໂຕກັບບ່າວສັນຍາສູ້ບໍ່ໄດ້ເນາະ ກໍເລີຍເອົາທີມອື່ນມາສູ້ກັບເຂົາເຈົ້າລອງເບິ່ງ. ເອີ ຖືວ່າຢູ່ ເຈີ ແຕ່ວ່າເປັນທາງເພັດນ້ຳໂຂງເນາະ ເປັນໂຂງໄດ້ເນາະ ລູກນີ້. ເຕະ ໂອ້ ຖືກ ຖືວ່າຈົມເລີຍ ຈົມຄັກທຸກຄົນ. ເວດຂະໜາດ ເວດແລ້ວ ໄປຫຼີເບິ່ງຢູ່ພຸ້ນ ອີກ ທາງເພັດນ້ຳໂຂງເຮັດນີ້ ໂອ້ ຖືວ່າກິນງາມລູກນີ້. ສາມ ເອົາ ຕິດຕາມ ຄົມ ສູສີແຮງນະທຸກຄົນເກມນີ້ ແຕ່ວ່າອາໄສລູກໝານເດ້ນີ້ ສາມເທົ່າເລີຍ. ຮຽບຮ້ອຍ ບໍ່ເຕະເກາະລົງເລີຍເນາະ ຖືວ່າບໍ່ມີສິດບລັອກເລີຍລູກນີ້ທຸກຄົນ. 4-3 ເນາະ. ໂອ້ ນັກກິລານີ້ຖືວ່າມາຫຼາຍ ບາງຄົນກໍ ເຂົາເຈົ້າກໍວ່າສູ້ບໍ່ໄດ້ ກໍເລີຍບໍ່ນັບເຂົ້ານະ. ຮຽບຮ້ອຍ ເດືອດ ເດືອດ ເດືອດ. ເອີ ຕົວເອງຊິໄປນຳເອົາ ມາເລີຍ ບໍ່ຊິເອົາເງິນມາຫ້ອງລາວນີ້ ເຕະລູກນີ້ ແຈບ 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 ແຈບຄັກເນາະ. ແຕ່ວ່າມີຫຼາຍທີມ ມີຫຼາຍທີມກໍເລີຍແຍກເປັນສອງສະໜາມນະທຸກຄົນ. ໂອ້ ບໍ່ ເດືອນນີ້ແຂ່ງຮັບແຂກແລ້ວເດ້ ເດືອນນີ້ ເດືອນໜ້າຮັບແຂກເນາະ. ເກມໄດ້ບໍ່? ຈົບເລີຍ ເຕະ ເພັດນ້ຳໂຂງເຕະ ໂອ້ 1-2 ເກືອບເນາະ ຖືວ່າລອດໄປທຸກຄົນ. ບໍ່ ສົ່ງມາຕິກນະ ຢາກໃຫ້ສົ່ງຕີນສູງໜ້ອຍໜຶ່ງເດ້ ບໍ່ ມັນຕ້ອງສູງເດ້. ຕັ້ງຂຶ້ນມານີ້ ຟາດເລີຍ ຮຽບຮ້ອຍ ຖືວ່າບໍ່ຢູ່ທຸກຄົນ ບລັອກບໍ່ຢູ່ເນາະ ຈະເປັນທີມໝານຂອງບ້ານດອນຕາໂນນເນາະ ຖືວ່າສວຍງາມ. ເຂົ້າມາໃໝ່ຄືທີມສະແຫຍກເນາະ.